ຈົ້າ ທຸກທ່ານ ຕອນນີ້ເຮົາກະໄດ້ຜ່ານອຸໂມງມາເປັນທີ່ຮຽບຮ້ອຍແລ້ວ ກໍບໍ່ແມ່ນເລື່ອງງ່າຍທີ່ກວ່າຈະຜ່ານມາໄດ້ ເພາະວ່າເຂົາເຈົ້າມີການກໍ່ສ້າງກັນຢ່າງຍິ່ງໃຫຍ່ ເຂົາເຈົ້າກໍ່ສ້າງກັນໜັກຂະໜາດ ມີໜ່ວຍງານມາກວດສອບພ້ອມ ສະນັ້ນເຮັດໃຫ້ການໄປກໍຂ້ອນຂ້າງລຳບາກ ກໍຄິດເກງໃຈເພິ່ນຢູ່ ເພິ່ນກໍ່ສ້າງ ເຮົາພັດມາທ່ຽວທາງຂອງເພິ່ນ. ເອົາ ແຕ່ວ່າຕອນນີ້ຈັ່ງໃດກໍ ກີ້ນ້ອຍກໍໄດ້ພະຍາຍາມເຮັດເພື່ອທ່ານຜູ້ຊົມໄດ້ເຫັນ ສະນັ້ນຢ່າລືມເດີ ກົດ Subscribe ໃຫ້ແດ່ ສຳລັບຜູ້ມາເບິ່ງໃໝ່ ເປັນກຳລັງໃຈໃຫ້ກີ້ນ້ອຍແດ່ເດີ ກີ້ນ້ອຍຊິພາໄປອີກ ແຕ່ນີ້ໄປຍັງຢູ່ເມືອງຫີນເຫີບ ຈະໄປນະຄອນຫຼວງວຽງຈັນຕໍ່ ໄປ ສູ້ໆ. ເຈົ້າ ທ່ານຜູ້ຊົມ ຈາກ EP 1 ເຊິ່ງຢູ່ທີ່ເສັ້ນທາງຄູ່ຂະໜານລະຫວ່າງຂົວລົດໄຟລາວຈີນ ແລະ ເສັ້ນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ຢູ່ທີ່ເມືອງຫີນເຫີບ ກ້າວເຂົ້າມາສູ່ EP 2 ເຊິ່ງເປັນອຸໂມງພູພະ ອຸໂມງແຫ່ງທາງດ່ວນນະຄອນຫຼວງວຽງຈັນຫາວັງວຽງ ແລະ ໃນຕອນນີ້ເຮົາກໍກ້າວເຂົ້າມາສູ່ທີ່ EP 3 ເຊິ່ງວ່າຈະເນັ້ນຈາກພູພະເຂດເມືອງຫີນເຫີບ ມຸ່ງໜ້າສູ່ນະຄອນຫຼວງວຽງຈັນ ນັ້ນກໍຄືຈຸດເຄິ່ງທາງລະຫວ່າງແຖວຈຸດພັກລົດ ແລະກະໃກ້ຈະຮອດເສັ້ນຊາຍແດນນະຄອນຫຼວງວຽງຈັນນັ້ນເອງ. ເຈົ້າ ທ່ານຜູ້ຊົມ ຕາມທີ່ກີ້ນ້ອຍໄດ້ສັງເກດເບິ່ງຕົວຈິງ ຈຸດທີ່ເພິ່ນກໍ່ສ້າງຍັງບໍ່ທັນແລ້ວ ໂດຍສ່ວນໃຫຍ່ແມ່ນຈະເປັນລະຫວ່າງສົ້ນຂົວ ແລ້ວກະລະຫວ່າງບ່ອນຈຸດທີ່ມີການຈະມາຕໍ່ເຊື່ອມຈອດກັນ ເຊັ່ນວ່າ ເສັ້ນທາງຈະມາຈອດໃສ່ເສັ້ນທາງ ຄວາມໝາຍນັ້ນກໍຄື ການເຮັດທາງຂອງເພິ່ນ ແມ່ນເພິ່ນໄດ້ແບ່ງກັນເຮັດເປັນຈຸດໃຜຈຸດມັນ ແລ້ວກໍຈະມາຈົບກັນຢູ່ທີ່ຈຸດດຽວກັນນັ້ນເອງ. ເຈົ້າ ໂດຍສ່ວນໃຫຍ່ນັບຕັ້ງແຕ່ເສັ້ນທາງຈາກເມືອງໂພນໂຮງ ໃກ້ຈະມາຮອດແຖວເຂດເມືອງນາຊາຍທອງ ກໍຖືໄດ້ວ່າມີຄວາມຄືບໜ້າເກີນຈິງແລ້ວ. ໂດຍສະເລ່ຍແລ້ວໃນການເຮັດເສັ້ນທາງຂອງເພິ່ນນີ້ ກໍບໍ່ຕ່ຳກວ່າ 80 ຫາ 90 ເປີເຊັນນັ້ນເອງ. ເຈົ້າ ຕອນທີ່ເຮົາຢູ່ຕອນນີ້ກໍເປັນຫ້ວຍ ເຊິ່ງວ່າເປັນຂົວຂ້າມນ້ຳຫ້ວຍ ແລະ ເຮົາກໍມາສັງເກດເຫັນໄດ້ວ່າມີອ້າຍນ້ອງກຳມະກອນ ເຂົາເຈົ້າກຳລັງເຮັດບ່ອນຮົ້ວກັ້ນລະຫວ່າງຂົວຈອດໃສ່ເສັ້ນທາງນັ້ນເອງ. ເຈົ້າ ທ່ານຜູ້ຊົມ, ຕອນນີ້ເຮົາກໍຢູ່ທີ່ເມືອງໂພນໂຮງ ແຂວງວຽງຈັນ, ເຊິ່ງວ່າອີກບໍ່ພໍເທົ່າໃດກິໂລແມັດ ເຮົາກໍຈະມາຮອດຊາຍແດນລະຫວ່າງເມືອງໂພນໂຮງ ແລະ ນະຄອນຫຼວງວຽງຈັນ, ນັ້ນກໍຄືເມືອງໂພນໂຮງຕໍ່ໃສ່ເມືອງນາຊາຍທອງນັ້ນເອງ. ເອົາລະ ຕອນນີ້ເຮົາກໍກຳລັງມຸ່ງໜ້າ ແລະ ກໍໃກ້ຈະຮອດທີ່ເພິ່ນກຳລັງມີການກໍ່ສ້າງຈຸດພັກລົດນັ້ນເອງ, ເຊິ່ງວ່າຈະມີຢູ່ສອງເບື້ອງທາງ. ເຊັ່ນວ່າຖ້າຫາກໃຜທີ່ເດີນທາງຈາກນະຄອນຫຼວງວຽງຈັນ ທີ່ຈະມຸ່ງໜ້າໄປທີ່ເມືອງວັງວຽງ ກໍຈະຢູ່ກັບເບື້ອງຂວາມື ກໍສາມາດພັກລົດ ແລະ ກໍພັກແວ່ເຊົາ ເຂົ້າຫ້ອງນ້ຳຫ້ອງທ່າ ກິນອອກອາຫານໄດ້. ແລະ ກໍໃຜທີ່ມາຈາກວັງວຽງເພື່ອຈະມຸ່ງໄປທີ່ນະຄອນຫຼວງວຽງຈັນ ກໍຢູ່ຈຸດເບື້ອງຂວາມືເຊັ່ນກັນ. ເຫັນໄດ້ວ່າທັງສອງເບື້ອງ ກ້ຳເບື້ອງລະຫວ່າງເສັ້ນທາງເບື້ອງຂວາມືກັບເບື້ອງຊ້າຍມື ກໍມີທັງສອງບ່ອນຈຸດພັກລົດ. ຖືໄດ້ວ່າການອອກແບບດີໄຊທຸກຢ່າງຂອງເພິ່ນແມ່ນໄດ້ມາດຕະຖານຫຼາຍ. ເອົາລະ ຕອນນີ້ເຮົາກໍໃກ້ຈະຮອດບ່ອນທີ່ເພິ່ນກໍ່ສ້າງບ່ອນຈຸດພັກລົດລະ, ແຕ່ກີນ້ອຍເອງກໍບໍ່ໄດ້ຈອດແວ່ຢູ່ທີ່ຈຸດນີ້ດອກ, ກີນ້ອຍກໍຈະຂັບລົດຜ່ານໄປ ເນື່ອງຈາກວ່າເວລາຈຳກັດນັ້ນເອງ. ອັນນີ້ທ່ານຜູ້ຊົມ, ທີ່ທ່ານຜູ້ຊົມເຫັນຢູ່ນີ້ແມ່ນເພິ່ນກຳລັງກໍ່ສ້າງຈຸດສະຖານີບ່ອນພັກລົດ ແລະ ກະເບື້ອງນີ້ກໍມີເຊັ່ນດຽວກັນ. ເຊິ່ງວ່າເປັນຈຸດພັກລົດກົງເຊິ່ງກັນແລະກັນ. ເຮົາກະມາສັງເກດເຫັນໄດ້ ເພິ່ນກຳລັງເອົາກ່ຽວກັບອຸປະກອນການກໍ່ສ້າງວາງໄວ້ຢ່າງຫຼວງຫຼາຍ ແລະ ກະຢູ່ຈຸດເຂດນີ້ ເສັ້ນທາງກະຄ່ອນຂ້າງກວ້າງໃຫຍ່ ແລະ ກະມີບ່ອນຈອດລົດທີ່ຈະເຂົ້າໄປນັ່ງກິນນັ່ງຢາກພັກຜ່ອນ. ເຫັນໄດ້ວ່າເປັນລານຈອດລົດທີ່ຄ່ອນຂ້າງກວ້າງ. ເຈົ້າ, ມື້ນີ້ອາກາດກໍເປັນໃຈໃຫ້ກີນ້ອຍໃນການເດີນທາງ. ທຸກການເດີນທາງຍ່ອມມີຄວາມໝາຍ ແລະ ມີຄວາມແຕກຕ່າງກັນໄປ. ເຮົາກໍຈະໄດ້ເຫັນຫຼາຍສິ່ງຫຼາຍຢ່າງຢູ່ທີ່ໂຄງການກໍ່ສ້າງເສັ້ນທາງດ່ວນແຫ່ງນີ້. ບໍ່ວ່າຈະເປັນນັບຕັ້ງແຕ່ພຸ້ນແຫຼະ ແຕ່ທາງຄູ່ຂະໜານລະຫວ່າງລົດໄຟລາວຈີນ ແລະ ທາງດ່ວນ ຜ່ານອຸໂມງ ແລະ ກໍຜ່ານຈຸດບ່ອນພັກລົດ ແລະ ກໍຜ່ານຂົວຫຼາຍໆແຫ່ງໃນເສັ້ນທາງແຫ່ງນີ້. ແລະ ນອກຈາກນັ້ນເຮົາກໍໄດ້ເຫັນວ່າທິວທັດທຳມະຊາດ, ໄດ້ເຫັນຖະໜົນຫົນທາງທີ່ມີຄວາມຈົບງາມ, ເຖິງວ່າມັນຍັງສ້າງບໍ່ທັນແລ້ວ ແຕ່ເຮົາກໍເຫັນສະພາບ ວາດພາບໄດ້ຢ່າງຊັດເຈນ. ຖ້າສ້າງແລ້ວກໍຄົງຈະສະດວກສະບາຍຫຼາຍ ແລະ ອີກຢ່າງໜຶ່ງ ເຮັດໃຫ້ຜູ້ຄົນມີຄວາມສາມາດ ມີຈຸດດີໃນການເລືອກໃຊ້ເສັ້ນທາງລະຫວ່າງເສັ້ນທາງ 13 ເໜືອ ແລະ ເສັ້ນທາງດ່ວນແຫ່ງນີ້ນັ້ນເອງ. ສຳລັບບຸກຄົນໃດ ທ່ານໃດທີ່ບໍ່ຢາກໃຊ້ເສັ້ນທາງດ່ວນ ກໍຍັງຄົງສາມາດໃຊ້ເສັ້ນທາງ 13 ເໜືອໄດ້ຢ່າງປົກກະຕິ ແລະ ກໍບໍ່ໄດ້ເສຍເງິນ, ອາດຈະຍາກແດ່ ແຕ່ວ່າກໍພໍໄປພໍມາໄດ້. ຄິດວ່າອະນາຄົດຂ້າງໜ້າເພິ່ນຄົງຈະມີການອັບເກຣດເສັ້ນທາງໃຫ້ດີຂຶ້ນກວ່າເກົ່ານັ້ນເອງ. ເຈົ້າ, ສຳລັບທ່ານໃດທີ່ຢາກໃຊ້ເສັ້ນທາງດ່ວນເພື່ອເປັນການປະຢັດເວລາຂັບຂີ່ລົດດ້ວຍການສະດວກສະບາຍ ກໍສາມາດເລືອກເສັ້ນທາງດ່ວນໄດ້, ເຊິ່ງວ່າກໍໄດ້ຈ່າຍເງິນໃຫ້ຄ່າຜ່ານທາງ, ແຕ່ຖ້າມາປຽບທຽບໃສ່ກັບການເດີນທາງທີ່ໃຊ້ເວລາຍາວນານ, ເຊິ່ງວ່າເຮົາມີວຽກມີງານທີ່ຂ້ອນຂ້າງດ່ວນ, ຢູ່ທີ່ເສັ້ນທາງດ່ວນແຫ່ງນີ້ຈະເປັນຈຸດດີຫຼາຍໃນການໄປການມາ. ຈາກປົກກະຕິທີ່ຈະເດີນທາງຈາກນະຄອນຫຼວງວຽງຈັນຫາວັງວຽງ ຕ້ອງໃຊ້ເວລາຍາວນານ, ແຕ່ໃນປັດຈຸບັນໃຊ້ເວລາພຽງແຕ່ຊົ່ວໂມງປາຍກໍຈະຮອດຈຸດໝາຍປາຍທາງ ແລະ ກໍຄົງຈະເປັນການຕັດສິນໃຈໄດ້ຢ່າງສະດວກສະບາຍ ແລະ ງ່າຍດາຍຂຶ້ນຕື່ມວ່າ ການໄປວັງວຽງຈະໄປຄ້າງຄືນ ຫຼື ໄປກັບນັ້ນເອງ. ອົາລະ ຕອນນີ້ເຮົາກໍກຳລັງມາຮອດຈຸດເຂດຊາຍແດນລະຫວ່າງເມືອງໂພນໂຮງ ແຂວງວຽງຈັນ ແລະ ເມືອງນາຊາຍທອງຂອງນະຄອນຫຼວງວຽງຈັນ. ເຮົາສັງເກດເຫັນໄດ້ວ່າດົນໆເຮົາກໍຈະມາເຈີເສັ້ນທາງທີ່ວ່າຍັງບໍ່ທັນແລ້ວ, ແຕ່ວ່າໂດຍສ່ວນໃຫຍ່ກໍເຫັນວ່າປະສົບຜົນສຳເລັດໄປຫຼາຍໆບ່ອນດ້ວຍກັນ. ຄາດວ່າຄົງຈະເປີດໃຫ້ນຳໃຊ້ຢ່າງເປັນທາງການໃນທ້າຍປີນີ້ ນັ້ນກໍຄືວັນຊາດທີ 2 ທັນວານັ້ນເອງ. ເຈົ້າ ຄືດັ່ງທີ່ກິນໜ້ອຍໄດ້ເວົ້າຜ່ານມານັ້ນວ່າ ຈຸດທີ່ວ່າຍັງບໍ່ທັນແລ້ວໂດຍສ່ວນໃຫຍ່ກໍແມ່ນລະຫວ່າງຈາກເສັ້ນທາງທີ່ຈະມາຮອດຂົວ ຫຼືວ່າຈາກຈຸດຂົວສົ້ນຂົວໜຶ່ງມາເຈີກັນອີກຂົວໜຶ່ງ ເພາະວ່າເພິ່ນໄດ້ເຮັດແບ່ງໜ້າວຽກກັນເຮັດເປັນຈຸດເປັນຍ່ານ. ເຈົ້າ ທ່ານຜູ້ຊົມ ທີ່ວ່າກິນໜ້ອຍພະຍາຍາມໃຫ້ທ່ານຜູ້ຊົມໄດ້ເຫັນຢ່າງສຸດກົກສຸດປາຍນີ້ ກໍເພື່ອໃຫ້ທ່ານຜູ້ຊົມໄດ້ຕີລາຄາສັງເກດເອົາເອງວ່າ ເສັ້ນທາງທີ່ເພິ່ນກຳລັງເຮັດຢູ່ນີ້ ໂດຍສະເພາະແມ່ນຄວາມຄືບໜ້າຂອງມັນແມ່ນໄດ້ໜ້ອຍຫຼາຍປານໃດ ແລະ ກໍຢາກໃຫ້ທ່ານຜູ້ຊົມໄດ້ເຫັນໄປພ້ອມໆກັນ ເພື່ອວັນໜຶ່ງ ຖ້າຫາກວ່າເສັ້ນທາງນີ້ສຳເລັດເສັດສົມບູນແລ້ວ ທ່ານຜູ້ຊົມອາດໄດ້ມາໃຊ້ເສັ້ນທາງນີ້ກໍເປັນໄປໄດ້. ເຈົ້າ ຕອນນີ້ເຮົາກໍຢູ່ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ເຮົາກໍກຳລັງຈະມຸ່ງໜ້າໄປທີ່ດ່ານເກັບເງິນທຸກດ່ານເຂົ້າອອກ ເຊັ່ນວ່າຈະມີຢູ່ທີ່ເຂດເບື້ອງຊ້າຍມື ແລະກະເຂດຂາເຂົ້າ ເຊິ່ງວ່າຜູ້ໃດທີ່ວ່າມາຈາກທາງ 13 ເໜືອ ແລະ ປ່ຽນໃຈຢາກມາໃຊ້ເສັ້ນທາງດ່ວນ ເພິ່ນກໍຈະມີດ່ານເກັບເງິນຈຸດໆເຂດເຊື່ອມຕໍ່ນັ້ນເອງ. ເຈົ້າ ສຳລັບແມ່ນໃຜທີ່ຢາກໃຊ້ລົດໃຫຍ່ເພື່ອຈະໄປວັງວຽງໃນຊ່ວງນີ້ ກີນ້ອຍວ່າໃຫ້ທ່ານຄິດດີໆກ່ອນ ເພາະວ່ານີ້ ບາງເທື່ອທ່ານອາດຈະໄປບໍ່ຮອດ ໄດ້ເສຍເວລາກັບຄືນກໍເປັນໄປໄດ້ ເພາະວ່າເພິ່ນມີການກໍ່ສ້າງກັນຢູ່ ແລະ ກໍມີຜູ້ຄົນມີກາດຍາມລັດບໍ່ໃຫ້ຜ່ານນັ້ນເອງ. ດັ່ງທີ່ທ່ານຜູ້ຊົມເຫັນເມື່ອກີ້ນີ້ ໄກໄປກໍແມ່ນຈຸດທີ່ເພິ່ນກຳລັງປະກອບຂົວຂ້າມເສັ້ນທາງ ແລະ ບາງບ່ອນເພິ່ນກໍໄດ້ມີການລັດບໍ່ໃຫ້ຄົນເຂົ້າອອກ ດັ່ງທີ່ທ່ານເຫັນເປັນຈຸດເປັນຍ່ານ. ຖ້າໂຊກດີທ່ານກໍສາມາດໄປໄດ້, ແຕ່ວ່າຖ້າທ່ານໄປເຈີໃນຊ່ວງທີ່ເພິ່ນກຳລັງມີການ ກໍ່ສ້າງຢ່າງຂຸ້ນຂ້ຽວ ທີ່ວ່າບໍ່ສາມາດທີ່ຈະໃຫ້ຜ່ານໄດ້. ບໍ່ແນ່ທ່ານຜູ້ຊົມກໍອາດຈະເສຍເວລາ ແລະ ກັບຄືນເຊັ່ນດຽວກັນ. ສະນັ້ນ ກິນນ້ອຍຄິດວ່າ ຜູ້ໃດທີ່ຈະໃຊ້ລົດໃຫຍ່ຜ່ານໄປທີ່ເມືອງວັງວຽງ ຫຼືວ່າຈາກວັງວຽງທີ່ຈະມານະຄອນຫຼວງວຽງຈັນໃນຊ່ວງນີ້ ໃຫ້ອົດໃຈລໍກ່ອນ ຫຼືບໍ່ຊັ້ນກໍຕ້ອງສຶກສາໃຫ້ລະອຽດກ່ອນວ່າເສັ້ນທາງດັ່ງກ່າວນີ້ສາມາດໄປໄດ້ບໍ່ ເພື່ອຈະບໍ່ເປັນການເສຍເວລາຂອງການເດີນທາງນັ້ນເອງ. ຈົ້າ ທຸກເສັ້ນທາງຢູ່ທີ່ເຂດເສັ້ນທາງດ່ວນ ໂດຍສ່ວນໃຫຍ່ກໍແມ່ນເປັນເສັ້ນທາງຈະຄູ່ຂະໜານກັບທາງລົດໄຟ. ເຊິ່ງວ່າຖ້າເຮົາສັງເກດເບິ່ງດີໆ ເຮົາກໍຈະເຫັນວ່າມີເສັ້ນທາງລົດໄຟລຽນຕາມເສັ້ນທາງດ່ວນນັ້ນໄປເກືອບທຸກຈຸດທຸກບ່ອນ, ແຕ່ບາງບ່ອນກໍໄດ້ບົດບັງຈາກຕົ້ນໄມ້ ຫຼືວ່າບົດບັງສິ່ງກໍ່ສ້າງຕ່າງໆ. ເຈົ້າ ຢູ່ເຂດຈຸດນີ້ແມ່ນຍັງມີການກໍ່ສ້າງກັນຢ່າງໜັກ ຂ້າງຢາກໃຫຍ່ໜ້ອຍໜຶ່ງເສັ້ນທາງຢູ່ຈຸດເຂດນີ້ ເຊິ່ງວ່າຈະມີແລວຕໍ່ກັບທາງລົດໄຟ. ສຳລັບທ່ານໃດທີ່ມາກໍຄ່ອຍໄປຄ່ອຍມາເດີ ເສັ້ນທາງຍັງບໍ່ທັນແລ້ວ ສະນັ້ນອາດຈະມີບ່ອນເຄິກ ບ່ອນເປັນຫຼຸມກໍມີ ຖ້າເຮົາບໍ່ລະມັດລະວັງ ອາດເກີດອຸບັດຕິເຫດໄດ້ໃດ໋. ເຈົ້າ ຢູ່ຈຸດເຂດນີ້ຍັງມີການກໍ່ສ້າງກັນຢ່າງຫຼວງຫຼາຍຢູ່ເດີ. ເປັນໃຜທີ່ໄດ້ໄກໄປໄກມາກໍລະມັດລະວັງ ແລະ ອີກຢ່າງໜຶ່ງກໍມີຜູ້ຄົນຍາມໃນການເຂົ້າອອກ ບາງເທື່ອກໍບໍ່ໄດ້ເຂົ້າ ບາງເທື່ອກໍບໍ່ໄດ້ອອກ ກໍປະມານນັ້ນ. ຈະໄປຈະມາໃນເສັ້ນທາງນີ້ຕ້ອງສຶກສາໃຫ້ດີກ່ອນ ເພື່ອຈະບໍ່ເປັນການເສຍເວລາເດີທຸກທ່ານ. ແບ່ງອັນນີ້ແມ່ນເປັນການເຮັດຂົວ ເຊິ່ງວ່າຫຼັງຈາກທີ່ປະກອບຂົວແລ້ວ ເພິ່ນກໍຈະຍົກຂຶ້ນມາໃສ່ເສົາຕໍມໍນັ້ນເອງ.